ສະບາຍດີທຸກຄົນ ຕອນນີ້ຈອຍກໍແມ່ນມາລົກກໍຢາງເພື່ອໄປບົງອີກດຽວນີ້ ຄືຕອນນີ້ເຮົາກໍໃກ້ຊິໝົດແລ້ວທີ່ເຮົາລົກໄປ ນີ້ ເຮົາບົງຢູ່ພຸ້ນເດ້ ນີ້ ເປັນແຖວ ເປັນແຖວໄປ ຄືເຮົາໄປຂະຫຍາຍຢູ່ພຸ້ນ ພໍມັນໃຫຍ່ມາກໍຈະໄດ້ຕິດຕາອີກເທື່ອໜຶ່ງ ຫຼັງຈາກນັ້ນແລ້ວກໍເອົາໄປປູກ. ອັນນີ້ມັນເຮົາລົກໃຫ້ມັນເຫຼືອຫ່າງທີ່ສຸດເດີທຸກຄົນ ເຮົາລົກໃຫ້ມັນຫ່າງແບບນີ້ເລີຍ ອັນຢູ່ບ່ອນນີ້ ບາງທີຮອດຍາມມາເຮົາກໍຊິເອົາມາກາໃໝ່ ໄປບົງໃໝ່ແບບນີ້ນະ. ສ່ວນອັນທີ່ເຮົາລົກມານີ້ກໍຄືເອົາໄປຂະຫຍາຍ ຂະຫຍາຍເປັນແຖວເປັນແຖວໄວ້ ເວລາມັນໃຫຍ່ມາເຮົາກໍສາມາດເອົາໄປຕິດຕາ ແລ້ວກໍກຽມປູກໄດ້ເລີຍແບບນີ້ນະ. ເຮົາກໍຊິໄປກາ ຫຼືວ່າໄປຂະຫຍາຍໄວ້ຢູ່ບ່ອນຫັ້ນປະມານປີໜຶ່ງ ປະມານນີ້ແຫຼະທຸກຄົນ. ພໍຕົ້ນມັນໃຫຍ່ມາ ຕົ້ນມັນທໍ່ນິ້ວມື ເຮົາກໍຊິສາມາດຕິດຕາ ແລ້ວກໍໄປປູກໄດ້. ມື້ນີ້ໝົດແລ້ວລະແຖວນີ້ ຍັງເຫຼືອໜ້ອຍແລ້ວ. ນີ້ເຮົາຈະປູກເປັນແຖວເປັນແຖວໄປນີ້. ມື້ເດີມແມ່ນເຮົາມາກັນສອງຄົນແບບນີ້ທຸກຄົນ ແມ່ນຈອຍກັບອ້າຍມາແຕ່ລະມື້ຈົນວ່າກວ່າຊິແລ້ວຫັ້ນ ຈະປະມານ 7 ໂມງແລງນະ ກວ່າຊິແລ້ວແຕ່ລະມື້ໄດ້ແຖວໜຶ່ງ ຫຼືວ່າສອງແຖວນີ້. ນີ້ເຮັດເປັນແຖວຈັ່ງຊີ້ລະ ເອົາສາຍແທກແລ້ວກໍປູກເປັນແຖວຈັ່ງຊີ້. ເຮົາໄດ້ມື້ລະແຖວ ຫຼືວ່າໄດ້ມື້ລະສອງແຖວແບບນີ້ນະ ແຕ່ລະມື້ກວ່າຈະໄດ້ກັບຖຽງນາກໍປະມານ 7 ໂມງແລງ ຫຼືວ່າ 1 ທຸ່ມນະທຸກຄົນ. ເພາະວ່າບົງຕັ້ງແຕ່ພໍແຕ່ຕາເວັນຕົກດິນ 5 ໂມງ 6 ໂມງແບບນີ້ ເຮົາກໍເລີ່ມພາກັນບົງ ເລີ່ມພາກັນຂະຫຍາຍນີ້ ເປັນແຖວໄປພຸ້ນ. ອັນນີ້ແມ່ນທີ່ດິນຂອງເຮົາ ອັນທີ່ເຮົາເຮັດນີ້ ອັນທີ່ເຮົາຂະຫຍາຍບ່ອນນີ້ນະ ນີ້ ເຮົາແມ່ນລົກເອົາໄປຂະຫຍາຍແບບນັ້ນແຫຼະທຸກຄົນ ເປັນແຖວເປັນແຖວ. ນີ້ແຖວນີ້ກໍຊິໝົດແລ້ວເດ້ ອັນແຖວນີ້ເຮົາບາງເທື່ອກໍຈະປະຢູ່ນີ້ເລີຍແດ່ ເຮົາກໍຊິບໍ່ເອົາໄປໝົດດອກ ຕົ້ນມັນ ເຮົາບາງທີຈະປະໃຫ້ມັນເຍີຢູ່ກັບບ່ອນນີ້ແດ່ ບາງທີກໍຄັນວ່າເຮົາໝັ່ນບໍ່ ເຮົາເລິບບົງ ເຮົາກໍຊິບົງມັນເມັດ ແລ້ວບ່ອນນີ້ເຮົາກໍຊິປະໄວ້ ຮອດຍາມມາເຮົາກໍເອົາແກ່ນມາກາອີກເທື່ອໜຶ່ງ ແລ້ວກໍຂະຫຍາຍໃຫ້ມັນເຕັມແຖວແຖວນີ້ ແລ້ວຫຼັງຈາກມັນເຍີມາ ເຮົາກໍຕິດຕາໄປປູກຢູ່ໃນທີ່ດິນຂອງເຮົາເອງນະ ເຮັດເອງປູກເອງ. ເຮົາໄປຊື້ມາມັນແພງເວ້ຍທຸກຄົນ ຊື້ມາມັນແພງ ເພາະສະນັ້ນເຮົາກໍເລີຍຕ້ອງກາເອງປູກເອງເອົາ ເປັນແຖວຈັ່ງຊີ້ແຫຼະ. ເຮົາໄດ້ຈັກແຖວແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໄດ້ເກົ້າກັບແຖວນີ້ແລ້ວ ຈະໄດ້ 10 ອີກແຖວໜຶ່ງ ປະມານ 10 ແຖວໝົດແລ້ວລະ ໜ້າຈະໄດ້ປະມານ 10 ແຖວແລ້ວ ມັນກໍໝົດເລີຍ. 10 ແຖວນີ້ກໍໜ້າຈະປະມານ 2,000 ປາຍຕົ້ນໜ້ອຍໜຶ່ງແຫຼະ ເພາະວ່າແຖວໜຶ່ງມີ 200 ປາຍຕົ້ນ ເພາະມີສອງແຖວແໝ ເຮົາເຮັດສອງແຖວ ແລ້ວກໍປະມານ 200 ປາຍຕໍ່ໜຶ່ງແຖວ. ເພາະວ່າຄວາມຍາວຂອງມັນກະ 100 ປາຍປະມານນີ້ຕໍ່ ຄວາມຍາວຂອງມັນກະ 100 ປາຍຕົ້ນ ທີ່ເຮົາປູກຕໍ່ໜຶ່ງແຖວ. ດຽວຈອຍຊິພາຍ່າງອ້ອມໄປທາງນີ້ເດີທຸກຄົນ. ນີ້ເຮົາຈະເຮັດເປັນແຖວເປັນແຖວຈັ່ງຊີ້ນີ້ ແຕ່ວ່າແຖວມັນກະຈະບໍ່ຊື່ປານໃດ ເພາະວ່າບາງມື້ນີ້ແມ່ນເຮົາບົງ ມັນມືດ ເຮົາກັນບົງກາງຄືນ ມັນກໍເລີຍແບບວ່າເຮົາເບິ່ງບໍ່ຄ່ອຍແຈ້ງ ມັນມືດ ແລ້ວເຮົາບໍ່ໄດ້ມີໂຊລາເຊວ ບໍ່ມີຫຍັງ ໂທລະສັບເຮົາກໍບໍ່ສາມາດຍ່ວງໄດ້ ເພາະວ່າຕ້ອງໃຊ້ສອງມືຖ່າຍຄລິບ ເຮົາຕ້ອງໃຊ້ສອງມືແບບນີ້ນະທຸກຄົນ ເວລາເຮົາບົງ ເຮົາກໍເລີຍແບບວ່າ ມັນບໍ່ສາມາດມີຜູ້ໃດຍ່ວງໄຟສາຍໃຫ້ ມີແຕ່ພາກັນບົງໄປເລີຍ ບົງກັບຄວາມມືດ. ນີ້ປະນີ້ແຫຼະ ເພາະວ່າຈະບົງອີກແຖວນີ້ຢູ່ນີ້ ບົງອີກແຖວໜຶ່ງ. ອັນນີ້ຈະໄປເອົາໄມ້ມາບົງຊ່ອຍອ້າຍຂອງຈອຍກ່ອນ ເພາະຕອນນີ້ກໍແມ່ນເວລາ 6 ໂມງແລງແລ້ວ ຍັງເຫຼືອເວລາ 1 ຊົ່ວໂມງ ມັນກໍຊິມືດ ບໍ່ຮອດ 1 ຊົ່ວໂມງດອກ ປະມານ 30 ນາທີກໍຊິມືດແລ້ວ. ເອົາໄມ້ຈິ້ມໆ ເສົາກະບົງໄປເດ້. ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ສຳລັບຄລິບນີ້ຂໍຈົບສ່ຳນີ້ໄວ້ແລ້ວກໍບາຍບາຍ.